ມາໜຶ້ງກິນຄືນນີ້ ກິນສອງຄົນບໍ່ຢາກອີ່ມ ເນາະ. ອັນ 200,000 ນັ້ນໃດ ກະຕ່ານ້ອຍບໍ່ພໍ່ໃຫຍ່? ມັນບໍ່ແມ່ນເຂົາຫໍ່ໃສ່ເຮັດຈີລໍຫັ້ນເດ້ ເຮັດ ໃບຕອງກຸງນັ້ນ ເຮັດຈີລໍໃບຕອງກຸງຫັ້ນ ເຂົາຫຍິບມັນເຮັດຄືໝວກນີ້ນະ ໂລໜຶ່ງມັນຊິຫຼາຍຫຍັງ ສີ່ແຈນີ້ເດ້ນີ້. ກໍຊິຊ່ຳນີ້ແຫຼະ 100,000 ນະ ເຮັດຄືໝວກນີ້ເນາະ. ເຮັດຄືໝວກນີ້ນະ. ອັນຖົງ 2 ໂລຫັ້ນ 20,000. ບ້ານນະ. 2 ໂລຫັ້ນ 20,000. ໂອ້ ເປັນຕາຢາກໄປຊື້ມາແກງເນາະ. ເຮັດຫຼາຍບໍ່ເນາະທາງນັ້ນເນາະພໍ່ໃຫຍ່? ເອົາກະຕ່າຢາງອັນຂ້ອຍຊື້ອັນ 50,000 ນັ້ນ ເມຍຂ້ອຍລືມຢູ່ພຸ້ນ. ໂອ້ ກໍຍັງຫຼາຍເລີຍ. ຂ້ອຍຊິເວົ້າແລ້ວ ຄູ່ຢາງນັ້ນ ຄູ່ຢາງນີ້ຍັງບໍ່ຊ່ຳກະຕ່ານັ້ນ 100,000 ເຂົາຂາຍນັ້ນ ປ້າເອົາມາຂາຍໃດ. ນີ້ເດ້ລາວວ່າກະຕ່າລະແສນລາວວ່າ. ໂອ້ ເວົ້າອີ່ຫຼີ ເອົາມາໂລດກ່ອນລາວວ່າ ຄັນຝົນຕົກແລ້ວມາເອົາໂລດລາວວ່າ ຂ້ອຍຊິເອົາມາໃຫ້. ແຖວເຮົາມັນເບິດ. ເຈົ້າຢາກໄດ້ຫຼາຍປານໃດລາວວ່າ. ເຫັດຂົມກໍມີ. ຕົວນັ້ນແຫຼະມັນແຊບ ເອົາເຫັດເຜິ້ງຂົມມັນເດ້. ແກງດອກເນາະ. ມີແຕ່ເຫັດເຜິ້ງຂົມແຫຼະນີ້ນະ. ຕົວນັ້ນເນາະ ຕ້ອງເອົາມາຮືນີ້ຊິໄປ. ເຮົາບໍ່ຢາກ ຫາກແຕ່ວ່າເຂົາເຮັດນະບໍ່ໄດ້ຂົມໄດ໋ສ່ຽວ. ເອົ້າ ກູບອກກັນເດ້. ຮະ? ຟັງຊິເວົ້າ ເຮົາໜຶ້ງເສຍກ່ອນ ແລ້ວມາແກງມັນຈະບໍ່ຂົມ ນ້ຳມັນຍ້ອຍອອກເດ້. ເຂົ້າໃຈ. ທຳມະດາ ກູກິນບໍ່ແລະ ເຮົາໜຶ້ງເສຍກ່ອນ. ບ້ານເມຍເຕັງມັນບໍ່ແມ່ນຂີ້ໜຶ້ງ ເອົາມາຕົ້ມໃສ່ກັນກັບກ້ານກ້ວຍນີ້. ຈັກແຫຼະ ກ້ານກ້ວຍທະເນນີ້ ຊື່ໆຢູ່ຄືກັນກັບມັນບໍ່ໄດ້ຂົມບໍ່ໄດ້ຫຍັງນີ້. ມື້ນັ້ນເດ້ ອັນມື້ໄປອັນນັ້ນ ຊຸມປ້າເອົາອອກມາໃຫ້ກິນເບິ່ງມື້ນັ້ນ ເຫັດເຜິ້ງຂົມ. ເຮົາວ່າກິນຈະບໍ່ເຫັນຂົມ ໂອ້ຍ ເຂົາວ່າ ຄືເຮົາຊິແຈ່ວເຫັດໄຂ່ກໍບໍ່ຂົມຄືກັນ. ຕົ້ມແຈ່ວ ນ້ຳມັນຍ້ອຍອອກເດ້. ກ້ານກ້ວຍເຂົາວ່າ ເຮົາຕົ້ມນີ້ ເພາະມັນເປັນນັ້ນເນາະ. ໂອ້ ກໍແຊບຄືກັນ ຄຳເຮົາຈ້ຳແລ້ວກໍແຈ່ວຫາ ເຮົາວ່າຢາກແກງແລ້ວກໍໜຶ້ງເສຍກ່ອນ ໃຫ້ນ້ຳມັນຍ້ອຍ ເຮົາຈະມາແກງກໍບໍ່ຂົມ ພໍກິນ ກໍກິນນ້ຳກໍພໍຮູ້ຈັກຢູ່. ເຮົາວ່າຕົ້ມບໍ່ເຢັນນ້ຳ ຂ້ອຍກໍເອົາແດ່ແຫຼະເນາະ. ໂອ້ ທຳມະດາແລ້ວ. ຂົມກໍບໍ່ເຫິງດອກ ຕອນໄປກິນນ້ຳມັນແລ້ວມັນຈະຂົມແຮງ. ບໍ່ ອັນເຂົາເຮັດອັນມັນຈືດແລ້ວ ມັນບໍ່ໄດ້ຂົມແລ້ວ ໄປກິນນ້ຳກໍຄືເກົ່າໄດ໋ ບໍ່ໄດ້ຂົມໄດ໋. ມັນຈືດເດ້ ມັນຈືດແລ້ວ. ຈັ່ງວ່າ ມັນມາຂົມແດ່ແລ້ວ ມັນຈະມີວິຕາມິນ. ເຮົາເວົ້າກັນກັບເມຍເຮົານັ້ນວ່າ ໄປແລ້ວມາແລ້ວໃຫ້ເຈົ້າເຮັດໃຫ້ຂ້ອຍ ອັນມັນບໍ່ຂົມເດ້. ລາວວ່າຂ້ອຍຮັບ ກິນຂົມມັນມີວິຕາມິນໄດ໋. ເຂົາມີວິຕາມິນ. ເຮົາບັດບໍ່ມັກຂົມບັດນີ້. ບໍ່ແລ້ວ ຂົມກໍທຳມະດາ ມັນເຮົາກິນນ້ຳແລ້ວມັນຈັ່ງຮູ້ຈັກ. ຖ້າມັນມີວິຕາມິນນີ້ໄດ໋ ມັນຂ້າສານພິດນີ້ໄດ໋. ກິນບໍ່ກາແຟ? ກາເຟກິນບໍ່? ເປັນຫຍັງບໍ່ກິນ ກະເພາະຕົວຊິຂຶ້ນ. ບໍ່ ກໍດຽວກິນແຕ່ຊິໃຫ້ເມຍກູ ໂອ້ຍ ກິນຕົ້ມໄກ່ ໃຫ້ເມຍກູຕົ້ມມັນນ້ຳ ໄປກິນອາຫານທະເລວານນີ້. ກິນຢູ່ໃສເອີຍ? ຢູ່ຊູອີພຸ້ນ. ໂອ້ ແສນຊາວ ໜ້ອຍດຽວໜຶ່ງ. ແສນຊາວ ແສນຊາວ. ໂອ້ ຈານນ້ອຍໆ ກໍ ໂອ້ ກິນຫຍັງນະ? ກິນຫອຍບໍ່ ຫຼືກິນປາໝຶກ? ໂອ້ ປາໝຶກກັບກຸ້ງນັ້ນແຫຼະ ຕຳມົ້ວນະ. ຕຳມົ້ວ. ຂອງທຳມະດາແຫຼະ ຊັ້ນຜູ້ສາວລໍຂາຍນະ. ໜ້ອຍດຽວໜຶ່ງ. ຈັກໃຫ້ບ່າວນອມໄປຊື້ຢູ່ພັງນະ. ເອົາ ໄປຊື້ເອົາ ກໍດຽວວ່ານັ່ງກິນກັບຜູ້ສາວ. ບໍ່ແລ້ວ ກູໄປກິນອັນໝູກະທະມື້ນັ້ນກັບຜູ້ສາວ ເບິດ 600,000. ອໍ ຜູ້ສາວສອງຄົນ ກູຜູ້ດຽວ ກິນຢູ່ຫຼັກ 3. ອໍ ລິບໄປເລີຍເນາະພໍ່ໃຫຍ່. ກິນຈົນບໍ່ເບິດມື້ນັ້ນ. ປາແມ່ນອັນກະຊາມນະ ກໍມັນບໍ່ຊິໜ້ອຍ. ວ້າຍ ໃສ່ຖົງຢາງຫັ້ນແຫຼະ ອັນເດ້ ກິນບໍ່ເບິດ ວຸ່ນວາຍ. ອີນາຍນີ້ໂທມາອີກແລ້ວ. ນາຍບ້ານອັນນີ້ ໂທດຸ ນາຍນະ. ນີ້ເດ້ ນີ້ ເຫັນຢູ່ລາວນະ ຢືນແຜ່ໆຢູ່ນີ້. ເບິ່ງຊິ ອັນນັ້ນເບິ່ງ ນີ້ເດ້ນີ້. ຜູ້ສາວບໍ່ພໍ່ໃຫຍ່? ບໍ່ ຄົນບ້ານນັ້ນນີ້ນະ ມາອັດຮູບໃຫ້ລູກຊາຍລະ. ຟັງເດີ ຟັງລາວເວົ້າເດີນີ້ເດີ. ຂອບໃຈ ຂອບໃຈ ຂອບໃຈ. ເອົາອອກແລ້ວລະ ອັດແລ້ວລະ ເຈົ້າສົ່ງມາໃຫ້ຂ້ອຍເບິ່ງນຳແດ່ເດີ. ສົ່ງມາໃຫ້ເບິ່ງນຳແດ່ເດີ. ມາຮອດເຮືອນແລ້ວບໍ່? ມາຮອດເຮືອນລະ. ເຈົ້າມາຮອດເຮືອນລະ. ຕາຫ້າມບໍ່? ແປວ່າລາວອັນນັ້ນ ຕາລະແສນ ຫຼືຕາລະສິບ? ຕາ 40. ອໍ ກໍຊື້ແລ້ວ ຊື້ແລ້ວມາໜຶ່ງ. ຄັນເຮົາໄປມື້ນັ້ນນັ້ນ ເຕັງຊິເອົາສາມຕາ. ເອີນະ. ອໍ ເອົາມາມ້ຽນນັ້ນ ໃສ່ຕູ້ເຢັນມ້ຽນ. ເອີ ກິນຍາມກ່ຽວເຂົ້າກ່ຽວນ້ຳພຸ້ນແຫຼະ ກິນຍາມແລງກໍໄດ້ ເອົາໜຶ່ງ ມາແລ້ວເຕັງຊິເຮັດອັນນີ້ ມາແລ້ວເຕັງຊິຕາກແດດໃຫ້ມັນແຫ້ງ ຕາກແດດມັນແຫ້ງ ບັດເຮົາຊິກິນແລ້ວ ເຮົາກໍພຸດໃສ່ນ້ຳບັດນີ້ ເອົາມາແກງກິນ. ເອີ ແນວນັ້ນກໍໄດ້. ຄືກັນກັບລູກໄມ້ເຊີຍ. ເອີ ໄປຕົ້ມແລ້ວມາເກາະ ເກາະ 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 ຕາກແດດມ້ຽນ ຈົນຈີ້ມແຂ້ວໄດ້. ເອີ ບັດນັ້ນລະຈັ່ງອັນ ໄປອັນ ເອົາມັນຊຸບນະ ກໍຖິ້ມໃສ່ນ້ຳ ແລ້ວກໍຕົ້ມ ແລ້ວກໍເອົາມາຊຸບກິນ. ຍາມແລງນະ. ເອີ ກໍແມ່ນແຫຼະ. ກະຕາລະແສນ ເບິ່ງດູຫັ້ນ. ນະ. ເອີ ແນວໃດ ຊິໄປບໍ່? ມາຮື ເຕັງຊິໄປນີ້ ຊິໄປເອົາເຫັດ. ໄປເອົາເຫັດນັ້ນແຫຼະ ບໍ່ໄດ້ໄປຫຍັງດອກນີ້ນະ. ເອີນະ ຜູ້ເມຍກໍໄດ້ແຫຼະ. ໂອ້ ເຈົ້າບໍ່ໄປເບິ່ງບໍ່ຜູ້ສາວ? ແລ້ວກໍໄປ ໄປເບິ່ງ. ກໍຖືກກະ ບໍ່ ໄປເລີຍ. ໄປຮອດແລ້ວກໍບໍ່ວ່າດອກ ແຕ່ໃຫ້ແຕ່ໂຕເສຍນັ້ນເນາະ. ແປວ່າກໍຊ່ວຍກັນນັ້ນແຫຼະ ບ່າວພອນແດ່ ເຕັງແດ່ ໂຕແດ່ແຫຼະ. ເອີ ກໍໂຕຜູ້ບ່າວກໍໃຫ້ມັນລື່ນໝູ່ເຮົາແດ່ ແມ່ນບໍ່ ເຮົາຄົນເຖົ້າແຫຼະ. ເຮົາບໍ່ໄດ້ຫົວໃດ ຄັນເຕັງຜູ້ບ່າວນີ້ ເຕັງບໍ່ໃຫ້ເສຍໃຜເສຍອີກ. ເຫັນບໍ່ ຖາມດູບໍ່ແຫຼະນີ້ ໄປແຕ່ລະເທື່ອ ເສຍເທື່ອສີ່ຫ້າຫົກລ້ານ ໃຜເສຍນຳເຕັງ. ໄປນັ່ງກິນເປັດໂຕໜຶ່ງ 600,000 ເຄີຍຊື້ບໍ່? ເຕັງຊື້ ຖາມໂລດແຫຼະນີ້. ໂຄດແພງເນາະ ເນາະ. ເອີ ຈັກແພງຈັກຖືກແຫຼະ. ຫຼຸດກໍບໍ່ໄດ້ເນາະ ວ່າຫຍັງ. ບໍ່ແລ້ວ ຂະໜົມນັ້ນ ຈົນເດັກນ້ອຍບໍ່ກິນ ຈັກຊ່ຳໃດແລ້ວ ຂຶ້ນເຮືອນເຈົ້າຕື້ເນາະ ບໍ່ແຫຼະ ມື້ນັ້ນນະ. ບໍ່ຢາກເນາະ ວ່າຫຍັງເນາະ. ໝອນຄຳໝັ້ນເອົາໄປ ເດັກນ້ອຍຈົນວ່າ ອັນຊຸກໄປໃຫ້ ເຂົາຊຸກຄືນ ມັນອີ່ມນະ. ຕະມິດກໍຊຸມຜູ້ສາວແລ້ວ ເບິດແລ້ວເອົາມາ ເບິດເອົາມາ ມັນຊິກິນຫຼາຍບໍ່ໄດ້ ເບິດຮອດສອງສາມແສນນັ້ນ ຊື້ຂະໜົມໂລດ. ຜູ້ສາວໃສ ເມືອງນອງພຸ້ນບໍ່? ເອົ້າ ຜູ້ສາວບ້ານຫຍັງ ບັກອັນຄຳໝັ້ນເອົາໄປຫັ້ນເດ້ ຕອນແລງນັ້ນ ບໍ່ແຫຼະ. ບ້ານປໍ ບ້ານຫຍັງ? ບໍ່ແມ່ນບ້ານປໍ ເຮົາຄວາມ ບ້ານເທໄຫຼນ້ຳ. ເອີ ໄຫຼນ້ຳ. ຊາວຕື້ກັບຊາວຫຍັງອັນຜູ້ໜຶ່ງນະ ຊາວຕື້ນະຜູ້ໜຶ່ງ. ຊາວພອຍ. ເອີ ຊາວພອຍບໍ່ນັ້ນນະ. ບ້ານນີ້ ແຕ່ຕຳອິດນັ້ນຊິເອົາຊາວຕື້ມານຳນີ້ ເອົາມາຮອດບ້ານພີ້ ມາເບິ່ງເຮືອນເບິ່ງຊານນີ້. ເອີ ບັດນີ້ເຊົ້ານັ້ນໂລດ ຂ້ອຍເຫັນແລ້ວ ເຮືອນເຈົ້ານະ ຂ້ອຍເຫັນແລ້ວວ່າຊັ້ນ. ເອີ ຊາວພອຍມານຳເນາະ. ເອີ ຂ້ອຍບໍ່ເມືອດອກ ຂ້ອຍເຫັນແລ້ວວ່າຊັ້ນ. ອອກ ໂອ້ຍ ໂລດ ຕຳອິດນັ້ນ ອີນັ້ນມັກເຮົາ. ເອີ ມັນລະມາຈ້ອງອີນັ້ນອອກຊະ ອີຕື້ ເລີຍໄປນຳກັນອູດ. ເອີ ແລ້ວກັນບັດນີ້ ຕະກີ້ຫວັງວ່າຊິໄດ້ອີຕື້ແຫຼະ ມຶງໂລດແລ້ວວ່າ ມຶງໂລດແລ້ວ. ບັດອີນັ້ນມັນຄົນ ມັນມາຫຍິບເຄື່ອງຢູ່ຫຼັກ 8 ຫາກບໍ່ແມ່ນດອກ. ເບິ່ງຄົນນີ້ ຄົນບໍລິການເນາະ. ເອີ ຈັກມັນແພງອີນັ້ນ ມັນຢາກໄດ້ເຮົາ. ເຮົາບັດບໍ່ມັກມັນ. ຄັນເອົາມັນນະ ມັນມາພໍມາມື້ນັ້ນນະ. ເອີ ເຮົາບັດຈະໄດ້ອີຕື້ພຸ້ນ ມານຳມື້ນັ້ນ ຄ່າລົດຄ່າເຮືອ ຄ່າໄປຄ່າມາ ຄ່າກິນຄ່າຢູ່ ເຮົາເອງ ບັດເມືອແລ້ວເຮົາໃຫ້ 5,000 ບາດອີກ. ມັນກໍຊິມາແລ້ວ ພໍ່ແມ່ມັນກໍໃຫ້ມາໂລດ ມາຫາເຮົານະ. ເອີ ມາເບິ່ງເຮືອນນະ. ມາເຮົາກໍຊິເອົາຜູ້ນັ້ນໂລດແລ້ວ ບັດມາບັດອີນັ້ນແຫຼະ ຈວາດອອກໂລດເລີຍ ລົງເຮືອນໄປໄວໆ ລັດນຳກໍບໍ່ທັນ. ໂອ້ ເມືອຊະ ໂອ້ຍ ແລ້ວກັນ. ຊັ້ນນະ ເຮົາບໍ່ໄດ້ອັນນັ້ນໄດ້ສ່ຽວ ກໍໄດ້ໄປແລ້ວ. ແມ່ນ ໄດ້ເອົາເລີຍເນາະ ພໍ່ໃຫຍ່ເນາະ. ເອົາລູກດຽວເນາະ. ຄັນໃຈມັກຫັ້ນນະ. ແມ່ນ ບໍ່ໃຫ້ມັນເສຍໃຈເຂົາ. ແມ່ນ ເປັນຈັ່ງຊັ້ນດອກ.